ສະບາຍດີທຸກຄົນ, ນີ້ແມ່ນວິດີໂອແນະນຳວິທີການນຳໃຊ້ລະບົບຂາຍສິນຄ້າຂອງ Unitel ເທິງມືຖື. ຄືຂັ້ນຕອນທີໜຶ່ງແມ່ນເຮົາເຂົ້າ MBCS ເຂົ້າ User ພະນັກງານຂາຍ. ສຳລັບວິດີໂອໂຕນີ້ແມ່ນເຮົາຊິມາແນະນຳຂາຍສິນຄ້າໃຫ້ກັບຊ່ອງທາງ. ເຮົາເຂົ້າ User ພະນັກງານຂາຍເລີຍເນາະ. ຫຼັງຈາກເຂົ້າມາແລ້ວ ເຮົາເຂົ້າໄປຄຸ້ມຄອງການຂາຍ ແລ້ວເຂົ້າໄປຂາຍສຳລັບຊ່ອງທາງ. ແລ້ວຈະມີໃຫ້ເລືອກປະເພດຊ່ອງທາງເນາະ, ຈະມີສັນຍາຈ້າງ ແລ້ວກໍຮ້ານຈຸດຂາຍ ແລ້ວກໍອື່ນໆ ມີຫຼາຍຊ່ອງທາງຕາມນະໂຍບາຍຂອງບໍລິສັດ. ແຕ່ດຽວນີ້ເຮົາຊິມາເລືອກຮ້ານຈຸດຂາຍ ກໍຄື Point of Sale ຊ່ອງທາງ 02. ຕໍ່ໄປເລືອກຈຸດຂາຍ. ຕໍ່ໄປແມ່ນໃຫ້ເລືອກປະເພດສິນຄ້າ, ປະເພດບໍລິການ, ຈະມີ Mobile Service Group, Home Phone Group ແລະ ອື່ນໆ ຕາມສິນຄ້າຢູ່ໃນສາງ. ໂຕນີ້ເຮົາຊິເລືອກເປັນ Mobile Service Group ຈະອອກມາເປັນແບບນີ້ເນາະ. ຈະມີແຕ່ລະລາຄາ ຄືລາຄາ 0 ກີບ ແລະ ລາຄາຕາມນະໂຍບາຍບໍລິສັດ. ດຽວນີ້ມັນມີກິດ Forever ກິດ MVP ຕ່າງໆ. ເຮົາຊິມາລອງຂາຍເປັນກິດ Forever. ເຮົາຈະມາເລືອກໂຕ 0 ກີບ. ໂຕນີ້ເຮົາທົດລອງເບິ່ງຊື່ໆເນາະ, ຖ້າວ່າຂາຍແທ້ຕ້ອງໄດ້ເລືອກໂຕ 10,000 ເພາະວ່າເຮົາຂາຍລາຄາ 10,000 ຖ້າໄປເລືອກໂຕ 0 ກີບນະ ຮອດທ້າຍເດືອນມາແລ້ວ ການເງິນຈະປັບໃໝເຮົາ. ເຮົາເລືອກຂາຍ Forever ເນາະ, ເຂົ້າໄປຕິກໃສ່ໝາຍບວກ ໝາຍຄວາມວ່າເຮົາຂາຍໜຶ່ງຊິມຫັ້ນ. ຖ້າເຮົາຈະຂາຍຫຼາຍກວ່ານັ້ນ ເຮົາກໍຕິກເຂົ້າຫ້ອງ ພິມໃສ່ ສົມມຸດຫ້າຊິມບໍ ຫຼືວ່າສອງຊິມ 200 ກໍພິມໃສ່ເນາະ. ແຕ່ໂຕນີ້ເຮົາຊິຂາຍແຕ່ໜຶ່ງຊິມ. ຂັ້ນຕອນຕໍ່ໄປແມ່ນເລືອກ Serial. ຄືໃນນີ້ Serial ຂອງເຮົາຈະມີຢູ່ສາມ, ເຮົາຈະເບິ່ງຕາມສິນຄ້າຕົວຈິງ ແລ້ວກໍ Serial ໃນລະບົບຂາຍໃຫ້ຖືກກັນ, ເຮົາຈຶ່ງສາມາດເປີດ Active ເບີໄດ້. ຕິກໃສ່ຫ້ອງ Serial ຫ້ອງທ້າຍສຸດ, Serial ຈະເຄື່ອນລົງມາລຸ່ມເອງ. ແລ້ວເຮົາລົງມາແປຢູ່ລຸ່ມ ເຂົ້າຫ້ອງທີ່ວ່າແກ້ໄຂ Serial ທີ່ເລືອກມາຈາກຂັ້ນຕອນໜຶ່ງເນາະ. ເຮົາຊິຂາຍ Serial ທີ່ 329 ເຮົາກໍຕິກອອກ 3329 ແລ້ວກໍຕິກເຂົ້າໝາຍຕິກນີ້. ມາເບິ່ງແຖວຢືນຢັນເລກ Serial ທີ່ໄດ້ເລືອກ ແລ້ວກໍເຮົາເບິ່ງ Serial ທີ່ວ່າເຮົາເລືອກຂາຍຖືກກັບຕົວຈິງບໍ່. ຖ້າວ່າຖືກແລ້ວກໍກົດສຳເລັດ, ຖ້າບໍ່ຖືກກໍກົດໝາຍລົບທີ່ເປັນສີແດງ. ແຕ່ໂຕນີ້ເຮົາກວດກາວ່າຖືກແລ້ວ ກົດສຳເລັດ. ສຳເລັດແລ້ວກໍໄປຕໍ່. ຢືນຢັນ. ແລ້ວຂໍ້ມູນຈະອອກມາເປັນແບບນີ້ເນາະ, ລະຫັດຊ່ອງທາງແມ່ນ 20553791, ຊື່ຊ່ອງທາງກໍຄື SD Test ທີ່ຢູ່ວຽງທຽນ ນາໄຊເນາະ. ທີ່ຢູ່ຈະເປັນຕາມທີ່ຢູ່ຂອງຮ້ານຈຸດຂາຍທີ່ວ່າເຮົາໄດ້ລົງໄວ້ໃນລະບົບ, ເຮົາໄດ້ເອົາຂໍ້ມູນເຂົ້າໃນລະບົບ BCS. ເລືອກເງິນສົດ ແລ້ວກໍສຸດທ້າຍເຂົ້າໄປຄິດໄລ່ເງິນ. ກົດຄິດໄລ່ເງິນແລ້ວຈະອອກມາເປັນແບບນີ້, ເງິນທັງໝົດ 0 ກີບ, ເງິນອາກອນ 0 ກີບ, ສ່ວນຫຼຸດ 0 ກີບ, ຈຳນວນທີ່ຕ້ອງຊຳລະອື່ນ 0 ກີບ. ໝາຍຄວາມວ່າໂຕນີ້ເຮົາຂາຍໃນລາຄາ 0 ກີບເນາະ. ຖ້າວ່າເຮົາຂາຍໃນລາຄາ 10,000 ຫຼືວ່າສິນຄ້າອື່ນ ກໍຕ້ອງໄດ້ເບິ່ງຄືນລາຄາຕາມນະໂຍບາຍ. ເຮົາຄລິກເຂົ້າໄປການຈ່າຍ. ໜ້າຈໍອອກແບບນີ້ ຖ້າວ່າເຮົາກົດຢືນຢັນ ໝາຍຄວາມວ່າເຮົາຂາຍສິນຄ້າສຳເລັດແລ້ວເນາະ. ຂ ຫາຍໄປໜຶ່ງສິນຄ້ານີ້ ແລ້ວດຽວນີ້ເຮົາມາເບິ່ງຄືນຊ່າງ ເຮົາຈະເຫຼືອແຕ່ໜຶ່ງສິນຄ້າເທົ່ານັ້ນ. ນີ້ແມ່ນວິດີໂອທີ່ວ່າແນະນຳຂາຍສິນຄ້າຜ່ານຊ່ອງທາງ. ຂອບໃຈທຸກຄົນທີ່ຕິດຕາມວິດີໂອ.